ອ້າຍຄຳນ້ອຍມີລູກໄກ່ແລ້ວນີ້. ຈັກໂຕໄກ່ນະ? 10 ໂຕ. ຂັງຢູ່ໃນຫັ້ນຫວາ? ເອົາ ບໍ່ຄືບໍ່ເອົາຕາໜ່າງມາລ້ອມມັນ? ໂອ້ ໃສ່ຊຸດທະຫານອີກ. ມີໄກ່ 10 ໂຕ. ສອງໂຕກັບເປັດ. ເອີ ເພິ່ນກວາດແລ້ວເນາະ. ອັນນີ້ ໂອ້ ກໍສະອາດເດ້. ໂອ້ ມາສຸດແລ້ວ ບໍ່ກວາດບໍ່ຫຍັງ ບາໄມ້ເຕັມ. ໂອ້ ວິວດີພຸ້ນນະ. ຄຳນ້ອຍວິວຫຼັກລ້ານ. ຄ່ອຍໄດ້ບໍ່? ໄດ້ ໄດ້ ໄປເລີຍ ເປັນຄ່ອຍເອົາ. ສະບາຍດີທ່ານຜູ້ຊົມ ສະບາຍດີຕອນເຊົ້າ. ຄ່ອຍນະ. ນີ້ກໍເປັນອີກຄລິບໜຶ່ງທີ່ບ້ານພີ່ນ້ອງພໍ່ຕ້ອງແດງເນາະ. ພໍ່ຈັນກໍຕື່ນແຕ່ເຊົ້າເດ້ ພໍ່ຈັນກໍໄດ້. ເຂົ້າໃຈບໍ່? ບັນຍາກາດຍາມເຊົ້າໆ. ເອົາລະ ເອີ ມື້ໜຶ່ງເພິ່ນເບິດແຮງ ເຂົາເລັ່ງເນາະ ເລັ່ງແຮງ ຢ້ານບໍ່ມ່ວນຕິ? ເອົາຜູ້ໜຶ່ງກ່ອນກໍໄດ້ຊະດາ. ບ່າວນຸດກັບບ່າວຄູນນີ້ເພິ່ນກໍຫາກັນມ່ວນແຕ່ເຊົ້າພຸ້ນນະ. ຕອນເຊົ້ານີ້ເບິ່ງແຕ່ລະຄົນພາຕື່ນແດ່. ດຽວນີ້ກໍ 6 ໂມງເນາະ 6 ໂມງເຊົ້າ. ໂອ້ ແມ່ເຖົ້າແພດເພິ່ນນອນຢູ່ ແມ່ເຖົ້າແພດກໍໄດ້. ຕື່ນແລ້ວເນາະ ຍິກໆ ຫັ້ນແລ້ວນີ້. ເປັນທ່າແລ້ວນອນນະ ຜ້າຫົ່ມເປັນອັນນັ້ນເລີຍນະ ນອນອັນນັ້ນເລີຍ. ໄກ່ຍັງອອກມານອກກໍມີ. ແຕ່ກໍບໍ່ຕື່ນເທື່ອ. ຕິກກໍບໍ່ຕື່ນເທື່ອ. ເບິ່ງ ຊິພາທຸກຄົນໄປຊົມບັນຍາກາດ ນ້ອງຄຳນ້ອຍຢູ່ເທິງ ມັນບໍ່ໄດ້ຂຶ້ນໄປຈາກບ້ານເທື່ອ. ຕອນເຊົ້າຄຳນ້ອຍຈະຕື່ນແລ້ວບໍ່? ໜ້າຈະຕື່ນແຕ່ເຊົ້າເດ້ຄຳນ້ອຍເນາະ. ກໍຈະເຮັດແປນດີນະ ຂຶ້ນມານີ້. ວ່າຄຳນ້ອຍໄດ້ວິທະຍຸແລ້ວເນາະ ກໍຄືພີ່ອາວັນເພິ່ນຝາກມາໃຫ້ຄຳນ້ອຍ. ມາຊົມບັນຍາກາດຢູ່ເທິງພີ້ ໜ້າຈະບັນຍາກາດດີເດ້. ບໍລິເວນນີ້ບຸນນຳວ່າຊິປຸກເຮັດອັນນ່າ ເປັນໂຮມສະເຕເນາະ ເພິ່ນເຮັດທາງປະໄວ້ນີ້ເນາະ ເບີກປະໄວ້ ຍາວກວ້າງໄປພຸ້ນ ປຸກລຽນກັນແບບນີ້ເລີຍກໍໄດ້. ຄຳນ້ອຍຢູ່ບໍ່ ຄຳນ້ອຍ? ໂອ້ຍ ເຮືອນຄຳນ້ອຍ ປະກະຄັກເລີຍ. ໂອ້ ຄຳນ້ອຍຢູ່ເທິງພີ້ເດ້. ເອີ ວິວເຮືອນຄຳນ້ອຍນະ ມັນກໍສຸດຍອດແລ້ວເນາະ ພີ່ນ້ອງຄົນງາມ. ໂອ້ ອ້າຍຄຳນ້ອຍມີລູກໄກ່ແລ້ວນີ້. ຈັກໂຕໄກ່ນະ? 10 ໂຕ. ຂັງຢູ່ໃນຫັ້ນຫວາ? ເອົາ ບໍ່ຄືບໍ່ເອົາຕາໜ່າງມາລ້ອມມັນ? ໂອ້ ໃສ່ຊຸດທະຫານອີກ. ມີໄກ່ 10 ໂຕ. ສອງໂຕກັບເປັດ. ເອີ ເພິ່ນກວາດແລ້ວເນາະ. ອັນນີ້ ໂອ້ ກໍສະອາດເດ້.ໂອ້ ມາສຸດແລ້ວ ບໍ່ກວາດບໍ່ຫຍັງ ປ່າໄມ້ເຕັມ. ໂອ້ ວິວດີພຸ້ນນະ. ຄຳນ້ອຍວິວຫຼັກລ້ານ. ໄດ້ເປັນຕົ້ນໄມ້ດີແຄມທາງນີ້. ຕອນນີ້ 6 ໂມງເຊົ້າແລ້ວນີ້ ເຊົ້າໆຢູ່. ນອນສະບາຍດີໂອເນາະ ຄຳນ້ອຍເນາະ ເຈົ້າເນາະ. ນອນນີ້ສະບາຍ. ເປັນຈັ່ງໃດ ວິທະຍຸຟັງມ່ວນບໍ່? ເອີ ມ່ວນ ພໍມັນແບັດໜຶ່ງນີ້ເຈ້ຍ ມັນບຶດໜຶ່ງຊອກເບິ່ງຫັ້ນ. ນີ້ຕາກແດດກໍໄດ້ນີ້ນະ. ຕາກແດດ ເອົາໄປໃສ່ຂ້າງໜ້າຫັ້ນ ຕາກແດດ. ໄປໃສ່ຂ້າງໜ້າ. ໂອ້ ເພິ່ນມີເຄື່ອງຄົວຢູ່ນີ້ຜູ້ດຽວເນາະ. ແລ້ວດັງໄຟຢູ່ໃສ? ດັງໄຟນີ້. ເອີ ເອົາ ບັດຝົນຕົກເດ້ຊັ້ນນະ? ບັດຝົນຕົກນີ້ດັງ ດັງຢູ່ກອງເອົາ. ດັງຢູ່ກອງ. ເອີ ກອງກໍສູງຢູ່ ດັງຢູ່ກອງກໍໄດ້. ຖ້າບໍ່ຊັ້ນກໍເອົາຂີ້ດິນມາໃສ່ນີ້ກໍໄດ້ ຄຳນ້ອຍ. ຂີ້ດິນມາໃສ່ນີ້ ນີ້ແຫຼະ ໃສ່ນີ້ກໍໄດ້. ດັງເລີຍ. ເອີ ເຮັດແບບຢູ່ ແບບເຂົາຢູ່ລຸ່ມຫັ້ນນະ. ເອີ ຄືອັນເຂົາເຮັດມັນລຸ່ມຫັ້ນ. ເອີ ແປງໄມ້ ເອົາໄມ້ມາຂັ້ນ ເອົາຂີ້ດິນມາໃສ່ນີ້ກໍໄດ້. ໃສ່ນີ້ ກໍດັງຢູ່ນີ້ເລີຍກໍໄດ້ຄືກັນ. ເຮືອນບຸນໂສດນີ້ ສະດວກກໍໄດ້ແຫຼະ ມັນສະບາຍດີນີ້. ຂີ້ດິນມາຂັ້ນໃສ່ນີ້ ອັນນີ້ ເອົາແປງໄມ້ແລ້ວ ຂີ້ດິນຂົນໃສ່ແລ້ວກໍດັງ ມັນກໍອອກໄປນີ້ເລີຍເນາະ. ນັ້ນແຫຼະ ດັງນີ້ສະບາຍ. ບັດຝົນຕົກກໍບໍ່ຖືກ ຕົກກໍບໍ່ຖືກ. ເອີ ກິນເຂົ້າກໍກິນຢູ່ນີ້ສະບາຍ. ຢູ່ໃສມັນກໍບໍ່ໄໝ້ພື້ນຫຼອກເນາະ. ເນາະ ຕົວແຫ້ງນະ ເຮັດກໍໄດ້ຢູ່ດອກ. ຄົນລາວແຕ່ກີ້ເຮັດອັນນີ້ນະໝົດນະ ມຸງອັນນີ້ໝົດ ເຮັດປູພື້ນອັນນີ້ ແລ້ວກໍເອົາຂີ້ດິນໃສ່ນີ້ ດັງໄຟຂຶ້ນ. ຢູ່ເຂດນອກດຽວນີ້ຍັງມີອີກຫຼາຍບ່ອນຢູ່ທີ່ເຮັດແບບນັ້ນນະ. ເນາະ ເຮັດອັນນັ້ນກັນຫຼາຍບ່ອນ. ມື້ຊ່ວຍກ່ອນບອກອີ່ພໍ່ນີ້ກໍເຮັດອັນນັ້ນອອບ ແລ້ວກໍຈູດ ຕົກ. ເຮັດເອົາເອງ ເຮັດເອົາເອງ ເອົານັ້ນໄປຕອກອ້ອມ ແລ້ວກໍຂີ້ດິນມາໃສ່ ດັງໄຟຢູ່ເທິງພີ້. ມື້ຄືນນີ້ເປີດບັກດຸດຸ ປາດໂທ້ ເນາະ ເຂົາເປີດແຮງເພງ ກິນຈົນຊອດແຈ້ງເນາະ. ນີ້ແຫຼະ ເຂົາກິນຈົນຊອດແຈ້ງ ມັນຫຼັກໄຫຼ. ໂອ້ ອ້າຍກໍບໍ່ໄດ້ນອນເລີຍ. ອີ່ພໍ່ກໍບໍ່ໄດ້ນອນ ກໍເຫັນແຫຼະ. ເອີ ໂອ້ ຕື່ນມາເຫັນກັນກີ້ເນາະ. ນີ້ແຫຼະ ເຫັນກໍນອນ ບໍ່ຫຼັບ. ໂອ້ ໂອ້ຍ ຄຳນ້ອຍໄດ້ຊຸດທະຫານໃໝ່ນີ້. ແຕ່ໄປຊື້ເອົາບ້ານນ້ຳພູນ. ໃຜຊື້ໃຫ້ເກາະ? ບ້ານນ້ຳພູນ ນີ້ ບ້ານນ້ຳພູນ ບ້ານນ້ຳພູນພຸ້ນ. ໂພນສະອາດຕິ? ມັນສະອາດ. ລົງບາດໂພນສະອາດ. ມັນສະອາດ. ເອີ ໂອ້ ນັ່ງຢູ່ນອກ ເອົາວິວດີກວ່າ ຄຳນ້ອຍ. ໂອ້ ມີໜອງປາຢູ່ລຸ່ມນີ້. ອ້າວ ມີນ້ຳແລ້ວ. ເອີ ນີ້ຄຳນ້ອຍມີນ້ຳແລ້ວເນາະ. ນ້ຳໜ້ອຍໜຶ່ງ. ອ້າວ ບໍ່ແມ່ນ ນັ້ນນະ ແມ່ນຕົ້ນໄມ້. ໂອ້ຍ ຫຼົງຕາຟາງ. ຕົ້ນໄມ້ໃຫຍ່ລົ້ມຢູ່ຫັ້ນນີ້ ສີຂາວໆນີ້ ບ່ອນນີ້ນີ້. ເອີ ມັນນ້ຳຊະດອກ. ເອົາ ແລ້ວໄກ່ບໍ່ເກືອມັນຫວາ? ມີແລ້ວຫວາໄກ່ນະ? ເກືອໄກ່ແລ້ວບໍ່? ບໍ່ ລາວມີແລ້ວບໍ່ໄກ່ນະ? ອ້າວ ຍັງວ່າບໍ່ມີເທື່ອ. ໂອ້ ຊັ້ນ ອັນນ່າ ເຕົາໄຟບໍ່ດັງຢູ່ເທິງຊັ້ນນະ ມາດັງຢູ່ລຸ່ມພີ້ເອົາ. ມຸງມັນຫຍ້ານີ້ ເອົາຫຍ້າເກົ່ານີ້ ມຸງຫຍ້າອອກໄປຫັ້ນເອົາ. ເອີ ເອົາຫຍ້າມາມຸງໃສ່ເອົາຊັ້ນນະ ຄັນວ່າຢ້ານຂຶ້ນກິນນັ້ນນະ. ໂອ້ ເພີນເດ້ ຄຳນ້ອຍ ຊີວິດນີ້ກໍຫາໃຊ້ບໍ່ໄດ້ລະ ເພີນສ່ຳນີ້. ມາເບິ່ງແກ້ວສີ ຖ່າຍວິວ ເກັບພາບ. ໂອ້ ພໍອັນນັ້ນໄຄນີ້ເນາະ. ເອົາ ອັນນັ້ນແມ່ນບ່ອນນ້ຳຈົກຫ້ອງນ້ຳຫວາ? ຈົກບ່ອນຂຸມຂີ້ຫວາ? ໂອ້ ເຫຼັກຕະປູຄຳນ້ອຍ ຕໍ່ລົງໄດ້ໄໝ? ມີພ້າບໍ່? ບໍ່ມີພ້າ. ເອົາຫຍັງກໍໄດ້ມາທັບລົງໄປ. ໂອ້ ນີ້ນະ ເຫັນບໍ່? ເອົາໄວ້ຫີນນີ້ນະ ທັບ. ເອົາຫີນໄໝ? ທັບມັນລົງ. ໂອ້ ຕະປູນີ້ໄປເຕະເອົາ. ໂອ້ ພຸ້ນນະ ມັນລ້ອມ ມັນແຕກ. ທັບເຂົ້າ ທັບເຂົ້າ. ໂອ້ ນີ້ ຕົວນັ້ນເດ້ນີ້. ຕົວນັ້ນສູງ ທັບລົງ. ໂອ້ ເຕະເຈັບໄດ໋ ໄອ້ຄຳນ້ອຍ ເຈົ້າອີເຈັບເອງແຫຼະ. ແນວນີ້ເດ້. ມັນເປືອກໄມ້ປອກ ມັນບໍ່ແຕບກັນ. ນີ້ລະພ້າເດ້ ນີ້ຕົວນີ້ແຫຼະ ຄຳນ້ອຍ ນີ້ ນີ້. ສະລະເຈັບນີ້. ເຫັນແບບນີ້ນະ ຢູ່ສະບາຍ ໄມ້ແຜ່ນນັ້ນມັນເຢັນເນາະ ແບບນີ້ເນາະ ເນາະ ຄຳນ້ອຍເນາະ ມັນເຢັນດີເນາະ. ໂອ້ຍ ໄອ້ ໃຊ່ອັນນັ້ນເລີຍ. ບ່ອນພວກເຈົ້າຢູ່ເນາະ. ນັ້ນແຫຼະ ບ່ອນຢູ່. ເຂົາພັກຄິງໄຄນີ້ ຈັກ ບໍ່ແມ່ນບໍ່ຮູ້ຈັກຫວາ? ອັນນີ້ບໍ່ຮູ້ຈັກ. ມື້ວານນີ້ພໍ່ບຸນໄທມາບອກເດ້. ໄທຕິ? ໄທບອກວ່າພັກຄິງໄຄຊິ. ແລ້ວຍາມໃດເຂົາຊິເອົາໄກ່ມາໃຫ້ລ້ຽງຊັ້ນນະ? ຈັກນຳອັນອີນູນຫັ້ນ ມັນຍັງກໍບໍ່ລ້ຽງຕິ. ອ້າວ ໄກ່ກໍໄດ້ຂອງນ້ອງລ້ຽງ. ກໍໄດ້ຂອງນ້ອງລ້ຽງ ບໍ່ແມ່ນນະ? ອັນມັນລຸ່ມເອົາເຮືອ. ແລ້ວເອົານຳມາອ້ອມກັນເນາະ ຕາໜ້າມາອ້ອມກັນເນາະ. ໄອ້ພໍ່ບຸນນຳມານະກໍບອກເຂົາປ່ອຍ. ອໍ ປ່ອຍຊະນີ້. ໂອ້ ມີໄກ່ລ້ຽງ. ໂອ້ ນີ້ ຄຳນ້ອຍເຮັດຜູ້ດຽວແລ້ວເດ້. ນີ້ລູກບໍ່ມີຜ້າ ຜ້ານີ້ຟັນໝົດ. ຜ້າໄປໃສຊັ້ນນະ? ບໍ່ມີ. ອ້າວ ຊັ້ນຟັນແຕ່ລະເທື່ອເດ້? ໄປເອົາທີ່ບ່ອນລຸ່ມ. ອັນນີ້ບໍ່ໄປເອົາບ່ອນລຸ່ມອີກຊັ້ນນະ ຢືມເຂົາຕື່ມບໍ່? ໄປຢືມເຂົາຕື່ມເອົາ. This video 6 ໂມງ. ເຈົ້າຍ່າງໄປນີ້ໄດ້ບໍ່? ເຈົ້າຍ່າງໄປໃສໄດ້ນະ? ຍ່າງໄປນີ້. ມີທາງຍ່າງໄປນີ້ນີ້ ໄດ້ຢູ່ນີ້? ໄດ້ ອອກໄປບ້ານນີ້. ກໍຍ່າງໄປບໍ່ໄດ້ແລ້ວສຳລັບຄົນຫົກ. ມັນໄດ້ໄຕ່ໄມ້ນີ້ໄປກໍໄດ້. ໄຕ່ໄມ້ໄດ້ ໄຕ່ໄມ້ນີ້ກໍໄດ້ ໄຕ່ອັນນີ້ກໍໄດ້ ໄຕ່ເອົາໄປພຸ້ນນະ. ແຖ ທາງຂຶ້ນແປ້ນເດີ ໂອ້ ເອົາຝາທາງຂຶ້ນແປ້ນໄປຫາເຂົາເດີ ແປ້ນນີ້ທາງອັນນີ້ ທາງຊອດບ່ອນ ທາງ ແລ້ວກະກວດດີໆ ເຮັດບ່ອນຍ່າງນະ ຍ່າງລົງໄປຄືບ່ອນນັ້ນນະ ງາມບໍ່? ງາມ ເອີ ມັນກະເຮັດ ນ້ອງກະເຮັດຝັ່ງນີ້ ເຮັດຝັ່ງນີ້ງາມ ລົງໄປຫັດໄປຫາ ເວລານ້ອງໄປເອົາເຂົ້າໄປເອົາຫຍັງມັນມໍ ມັນມໍແດ່ ແລ້ວກະແປ້ນອີກ ໄປເຮັດຫົກຊິນ ໂອ້ຍ ຍາກ. ອັນນີ້ນຳເຂົານ້ອຍ ບັນຍາກາດດີໆເນາະ ຕອນເຊົ້າ ຕອນນີ້ 6 ໂມງ ນີ້ 6 ໂມງປາຍ 16 ນາທີ 6 ໂມງ 6 ໂມງເຊົ້າ. ມານັ່ງນຳຄຳນ້ອຍນີ້ບ່ອນໄດ້ກຳໄລນະ ວິວດີນະຄຳນ້ອຍເນາະ. ແມ່ນແຫຼະ. ຄຳນ້ອຍນີ້ວິວດີ. ບໍ່ມີກາເຟກິນນີ້ ຕົ້ມກາເຟເວ້ ມີບໍ່? ມີ ລູກບໍ່ໄດ້ຕົ້ມ. ຕົ້ມມາກິນໄດ້ຫວາ? ເອີ ມີຊ່ວຍຈະຄ່ອຍຕົ້ມ. ຊ່ວຍຄ່ອຍຕົ້ມ. ໂອ້ ຍັງບໍ່ຕົ້ມຕອນເຊົ້າຊັ້ນ. ຄັນ ມັນຄັນດັງ ຄັນດັງໄຟ. ອໍ ຄັນດັງໄຟ. ກິນກາເຟຍາມເຊົ້າ ໂອ້ ຈຶ່ງຄັກ. ເຄີຍນອນເອົາຕິປານນີ້ ຄົນນັ້ນນະ. ໂອ້ ທຸກຄົນ ເອົ້າ ນີ້ຄືບັນຍາກາດຍາມເຊົ້າໆເນາະ ກັບຄຳນ້ອຍ ທີ່ບ້ານຄຳນ້ອຍ. ໃຫ້ຄົນເຫັນຕື່ມລອບໜຶ່ງເນາະ ບັນຍາກາດດີຫຼາຍ. ຕື່ນເຊົ້າມາ ຂຶ້ນມາກິນລົມຊົມວິວ ຈິບກາເຟເບົາໆຢູ່ພີ້ກໍ ໂອ້ ໄດ້ບັນຍາກາດອັນໜຶ່ງ ເຫັນພູເຂົາ. ແຕ່ຂະໜາດເຂົາເຈົ້າປູກມັນນີ້ແຮງຊິງາມແລ້ວ ຊ່ວງນີ້ປູກມັນປູກສາລີນະ. ມີແຕ່ເຂດນັ້ນໜ້ອຍດຽວຊື່ໆ ມື້ອື່ນເຂົາເຈົ້າກໍເລີ່ມບໍ່ປູກແລ້ວ ປູກມັນເລີ່ມນ້ອຍລະ ແຕ່ກີ້ເຕັມໝົດແຫຼະນີ້ນະ. ນີ້ກໍມັນເຂດລຸ່ມ ມັນເລີ່ມບໍ່ເປັນລາຄາ ກ່ອນວ່ານະ ເຂົາເຈົ້າກໍເລີຍບໍ່ຄ່ອຍປູກຫຼາຍ. ຕາເວັນກໍຍັງບໍ່ຂຶ້ນມາເທື່ອນະ ຍັງເປັນອຶມຄຶມຢູ່ ຫຼືວ່າຝົນຈະຕົກບໍ່ຈັກຊັ້ນແໝ. ລອບບ້ານຄຳນ້ອຍນີ້ ສຸດຍອດຂອງວິວດີເພິ່ນນະ. ຄັນປູກລຽບນີ້ຕື່ມກໍ ໂອ້ ງາມໄປອີກ ຫຼາຍຫຼັງ. ບ່າວແກ້ວກໍວ່າມີແຜນຢູ່ ແຕ່ວ່າລໍເບິ່ງງົບປະມານກ່ອນ ລໍເບິ່ງເກັບເຄື່ອງໄມ້ເຄື່ອງຫຍັງລະອຽດໄດ້ກ່ອນເນາະ. ປູກສ້າງຕື່ມມາຫາຫຼັງນັ້ນຫັ້ນເນາະ ກໍພໍດີແຮງ ຄຳນ້ອຍປີໜ້າໄປນີ້ພໍດີງາມ. ໃຊ້ມານອນເທິງຢູ່ເນາະ ຊົມວິວຢູ່ເທິງພີ້. ເນາະ ທຸກຄົນເນາະ ຄລິບນີ້ກໍເປັນຄລິບສະບາຍໆ ຍາມເຊົ້າໆເນາະ ເນາະ ຊົມບັນຍາກາດ ເກັບອາກາດສົດຍາມເຊົ້າ ມາໃຫ້ທຸກຄົນໄດ້ເຫັນ ມາໃຫ້ທຸກຄົນໄດ້ຊົມເນາະ. ສຳລັບຄລິບນີ້ ບ່າວແກ້ວກໍຈະຂໍລາໄປກ່ອນເນາະ ພ້ອມກັບບັນຍາກາດອັນສວຍສົດງົດງາມໃນຍາມເຊົ້າໆນີ້ເນາະ ຕາເວັນກໍບໍ່ທັນຂຶ້ນເທື່ອເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີນີ້ ພ້ອມດ້ວຍຄຳນ້ອຍ.